ສະບາຍດີ ສະບາຍດີເຈົ້າທຸກທ່ານເນາະ. ສຳລັບຄລິບນີ້ມາເທສລະບົບແຊມເນາະ ລຸ້ນ SV800 ເນາະ ກໍຄືທຳການອັບເດດຊຸດແຊມລະບົບໃໝ່ລ່າສຸດຂອງລຸ້ນນີ້ເນາະ ສຳເລັດແລ້ວຮຽບຮ້ອຍແລ້ວ. ກໍຄືຈະມີກອງທັງເບິດຢູ່ 15 ຊຸດເນາະ. ຕົວນີ້ແມ່ນລະບົບສຽງເດີ ຕົວນີ້ເດີ. ນີ້ເຮົາຊິເຮັດເປັນຈັ່ງຊີ້ໄວ້ໃຫ້ເນາະ. ຕົວນີ້ແມ່ນຊຸດກອງທັງເບິດເລີຍ ມີຢູ່ 15 ຊຸດ ໃຫ້ເລືອກຫຼິ້ນຕາມສະບາຍເລີຍເນາະ. ສຳລັບເຊັດຕົວຊຸດກອງ ບາດນີ້ຊຸດສຽງເນາະ ຊຸດສຽງກົດເຂົ້າມາຕົວນີ້ເນາະ ຕຸ້ຍວອຍເຊັດ ກົດເຂົ້າໄປກໍຈະມີສຽງໂອແກນຕ່າງໆເນາະ ມີຢູ່ຫົກໜ້າ ຫົກໜ້າກໍໜ້າລະ 15 ເນາະ ກໍປະມານ 70-80 ສຽງເນາະ. ກໍຄືມີຄົບເບິດທັງແຊັກຕ່າງໆເນາະ ມີຄົບ ແຊັກໝໍລຳ ແຊັກຊຸດໃໝ່ ມີໃຫ້ເນາະ. ປະມານນີ້ ສຳລັບສຽງແຊັກເນາະ. ດຽວເຮົາຕິດຕັ້ງລະບົບໄດ້ຮຽບຮ້ອຍເນາະ ອັນມິກຈັງຫວະໄດ້ຮຽບຮ້ອຍແລ້ວ ຈະມາຣີວິວໃຫ້ຟັງແບບເຕັມຊຸດເລີຍເນາະ. ສຳລັບຕອນນີ້ເບິ່ງພໍຄ່າວໆໄປກ່ອນເນາະ ກໍຄືຈະມີລະບົບສຽງພວກອາຄໍດຽນ ຮາໂມນິກຕ່າງໆເນາະ ໄດ້ລົງມາໃຫ້ຄົບເບິດເລີຍ. ນີ້ຫຼາຍເລີຍ. ຕົວນີ້ຈະເປັນແຄນເນາະ ແຄນ ແລ້ວກໍຊໍເນາະ ແຄນຕົວນີ້. ກໍຄືລະບົບສຽງຈະບໍ່ບາງເນາະ ເພາະວ່າໄດ້ມິກທຸກຢ່າງເລີຍ ກໍຄືຈະປຽບທຽບເກືອບສ່ຳຢາມາຮາເລີຍເນາະ. ສຳລັບລະບົບສຽງຄືຊໍເນາະ. ສຳລັບສຽງຊໍເປັນສອງເລເຢີໃຫ້ເນາະ. ກີຕາ ກໍຄືຈະມີຄົບທຸກແບບເນາະ ມີເບສພ້ອມເນາະ. ອັນນີ້ຄືເຮົາຈະເຮັດເບສໄວ້ໃຫ້ພ້ອມ ເພາະວ່າເບສໃນເຄື່ອງມັນຈະບາງ ມັນຈະບໍ່ນຸ້ມເນາະ ເວລາໃສ່ຈັງຫວະມັນຈະບໍ່ມ່ວນເລີຍ ກໍເລີຍເຮັດເບສໄວ້ໃຫ້ເນາະ ຊັບເບສໄວ້ໃຫ້ ມີຢູ່ສອງສາມໂຕເນາະ. ມີເບສຕົວນີ້ ແລ້ວກະເບສຢາມາຮາເນາະ ແລ້ວກະເປັນບາສ ສຽງບາສ ສຽງເອຟເຟັກຕ່າງໆເນາະ. ຄືໂອແກນກໍຈະມີຫຼາຍໂຕໃຫ້ເລືອກ ໂຫວດກໍມີຫຼາຍແບບເນາະ ໂອແກນຕົວນີ້. ມີຫຼາຍໂຕ. ຈະມີຫຼາຍໃຫ້. ອັນນີ້ຄືປະເພດໂອແກນເນາະ ກໍຫຼັກໆກໍປະມານນີ້ເນາະ ລະບົບແຊມຂອງ SV800 ຫຼືວ່າ AKX11 ເນາະ ກໍສາມາດໃຊ້ຮ່ວມກັນໄດ້ເລີຍເດີ.